ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ສຸກສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົານັ້ນມີຈຸດປະສົງເປົ້າໝາຍໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ທີ່ຈະໄດ້ຮັບຟັງ, ທີ່ຈະໄດ້ຮຽນຮູ້ ແລະ ຮັບພະພອນ. ທ່ານຜູ້ຟັງຈະຮູ້ຈັກຄວາມຈິງໃນຊີວິດ, ຮູ້ຈັກຄວາມໝາຍໃນຊີວິດ. ຊີວິດຂອງທ່ານຜູ້ຟັງຈະເປັນຊີວິດທີ່ມີຄວາມເຂັ້ມແຂງ, ເປັນຊີວິດທີ່ມີພະລັງ, ເປັນຊີວິດທີ່ມີຄວາມສຸກ ແລະ ປະສົບຜົນສຳເລັດ. ທ່ານຜູ້ຟັງທີ່ເຄົາລົບ, ທີ່ຜ່ານມາລາຍການຂອງພວກເຮົາໄດ້ນຳສະເໜີໃນຫຼາຍໆຫົວຂໍ້, ຫຼາຍໆພາກສ່ວນ, ເຊິ່ງທ່ານຜູ້ຟັງສາມາດຮັບຟັງສົດ ແລ້ວກໍຮັບຟັງຍ້ອນຫຼັງໄດ້. ທ່ານຜູ້ຟັງຍັງສາມາດນຳເອົາບົດຮຽນ, ຄວາມຮູ້ເອົາໄປປະຍຸກໃຊ້ໃນຊີວິດ, ເພາະວ່າລາຍການຂອງພວກເຮົາເປັນລາຍການທີ່ນຳສະເໜີເລື່ອງລາວ ແລ້ວກໍຄວາມຮູ້ ຫຼັກຄຳສອນໃນພະຄຣິດທຳຄຳພີ ເຊິ່ງເອົາມາອະທິບາຍ ແລ້ວກໍເອົາມາປະຍຸກໃຊ້ໃນຊີວິດຂອງພວກເຮົາ ແລ້ວກໍໃນເຫດການຕ່າງໆ ໃນຫົວຂໍ້ຕ່າງໆ. ທ່ານຜູ້ຟັງ, ມື້ນີ້ເອງພວກເຮົາຈະຮັບຟັງນຳກັນໃນຫົວຂໍ້ໃໝ່ ເຊິ່ງເປັນຫົວຂໍ້ທີ່ບອກວ່າ ໃຫ້ພວກເຮົາເວົ້າໃນສິ່ງທີ່ເປັນດ້ານບວກ ແລະ ສິ່ງທີ່ເປັນດ້ານບວກກໍຈະເກີດຂຶ້ນສຳເລັດໃນຊີວິດຂອງພວກເຮົາ. ທ່ານຜູ້ຟັງ, ກົງກັນຂ້າມ, ທ່ານຜູ້ຟັງ, ຫາກພວກເຮົາເວົ້າແຕ່ສິ່ງທີ່ເປັນດ້ານລົບ, ສິ່ງທີ່ເປັນໄປບໍ່ໄດ້, ຜົນທີ່ຕາມມາ ຫຼືວ່າຜົນທີ່ຕາມມາ ຫຼືວ່າຜົນທີ່ເກີດຂຶ້ນກໍຄື ສິ່ງທີ່ເປັນດ້ານລົບນັ້ນກໍຈະເກີດຂຶ້ນຕໍ່ຊີວິດຂອງພວກເຮົາ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາເປັນຄົນທີ່ເວົ້າໃນດ້ານບວກ, ເວົ້າໃນສິ່ງທີ່ເປັນຜົນດີ, ແລ້ວສິ່ງທີ່ເປັນຜົນດີນັ້ນກໍຈະເກີດຂຶ້ນສຳລັບຊີວິດຂອງພວກເຮົາ. ເປັນຫຍັງຈຶ່ງເປັນແນວນັ້ນ? ຍ້ອນວ່າພວກເຮົາມະນຸດທຸກຄົນນັ້ນ ເປັນຜູ້ທີ່ພະເຈົ້າຊົງສ້າງຂຶ້ນຕາມຮູບແບບລັກສະນະຂອງພະອົງ. ທ່ານຜູ້ຟັງ, ໃນພະຄຣິດທຳຄຳພີໄດ້ເປີດເຜີຍໃຫ້ພວກເຮົາໄດ້ເຫັນວ່າ ພະເຈົ້າຊົງສ້າງໂລກນີ້, ສ້າງຈັກກະວານ, ແລ້ວກໍສ້າງສັດ, ສ້າງທຳມະຊາດ, ສິ່ງທັງປວງ. ຫຼັງຈາກນັ້ນ ພະເຈົ້າກໍຊົງສ້າງມະນຸດ. ພະເຈົ້າຊົງສ້າງມະນຸດໃຫ້ມີສະຕິປັນຍາ. ພະເຈົ້າຊົງສ້າງມະນຸດຕາມຮູບແບບລັກສະນະຂອງພະອົງ. ທ່ານຜູ້ຟັງ, ນັ້ນກໍຄືມະນຸດມີສະຕິປັນຍາ, ມີຄວາມຮູ້, ມີຄວາມຮູ້ດີຮູ້ຊົ່ວ, ແລ້ວກໍມະນຸດນັ້ນມີຈິດໃຕ້ສຳນຶກ. ພະເຈົ້າຊົງສ້າງມະນຸດໃຫ້ເປັນຕົວແທນຂອງພະອົງ ກໍຄືມີສິດທິອຳນາດໃນການປົກຄອງໂລກນີ້, ປົກຄອງສັດຕ່າງໆ, ປົກຄອງທຳມະຊາດ. ນັ້ນກໍຄືສິດທິອຳນາດທີ່ພະເຈົ້າຊົງສ້າງມະນຸດ. ນັ້ນກໍຄືເຫດຜົນທີ່ພະເຈົ້າຊົງສ້າງມະນຸດ ກໍຄືວ່າໃຫ້ມະນຸດໄດ້ບົວລະບັດຮັບໃຊ້ພະອົງ, ໄດ້ນະມັດສະການພະອົງ. ທ່ານຜູ້ຟັງ, ໃນພະຄຣິດທຳຄຳພີໄດ້ບອກວ່າ ພະເຈົ້າຊົງສ້າງມະນຸດຕາມຮູບແບບລັກສະນະຂອງພະເຈົ້າ, ໝາຍເຖິງໃຫ້ເປັນຕົວແທນຂອງພະເຈົ້ານັ້ນເອງ, ທ່ານຜູ້ຟັງ. ດັ່ງນັ້ນ ພວກເຮົາຈຶ່ງມີສິດທິອຳນາດໃນການປົກຄອງໂລກນີ້ ແລ້ວກໍສິ່ງຕ່າງໆ. ບໍ່ພຽງແຕ່ເທົ່ານັ້ນ, ພະເຈົ້າຍັງໃຫ້ພວກເຮົາມີຄວາມຄິດ, ຄວາມຮູ້ສຶກ, ມີການກະທຳ ແລ້ວກໍມີຄຳເວົ້າ. ດັ່ງນັ້ນ ຄຳເວົ້າຂອງພວກເຮົານັ້ນກໍເປັນສິ່ງທີ່ມີອິດທິພົນ, ທ່ານຜູ້ຟັງ. ຫາກພວກເຮົາເວົ້າໃນສິ່ງທີ່ເປັນດ້ານບວກ, ສິ່ງທີ່ດີ, ຊີວິດຂອງພວກເຮົາກໍຈະຈະເລີນຮຸ່ງເຮືອງຂຶ້ນ, ທ່ານຜູ້ຟັງ. ກົງກັນຂ້າມ, ຫາກພວກເຮົາມີທັດສະນະຄະຕິ ຫຼືວ່າຄວາມຄິດໃນແງ່ລົບ, ເວົ້າໃນສິ່ງທີ່ເປັນດ້ານລົບ, ສິ່ງທີ່ເປັນດ້ານລົບນັ້ນກໍຈະເກີດຂຶ້ນເຊັ່ນດຽວກັນ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ພວກເຮົາທຸກຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາເປັນປະຊາກອນຂອງພະເຈົ້າ. ສິ່ງທີ່ສຳຄັນທີ່ສຸດ, ພະເຈົ້າຢາກໃຫ້ພວກເຮົາດຳເນີນຊີວິດດ້ວຍຄວາມເຊື່ອວາງໃຈໃນພະເຈົ້າ, ແລ້ວກໍເວົ້າໃນສິ່ງທີ່ດີ, ເວົ້າໃນສິ່ງທີ່ຖວາຍກຽດແດ່ພະເຈົ້າ, ເວົ້າໃນສິ່ງທີ່ເປັນໄປໄດ້, ແລ້ວກໍເວົ້າໃນສິ່ງທີ່ເປັນດ້ານບວກ, ບໍ່ແມ່ນດ້ານລົບ. ເຊິ່ງພະຄຳຂອງພະເຈົ້າໄດ້ບອກໃຫ້ພວກເຮົາໃນຫຼາຍໆຈຸດ ກໍຄືວ່າ ໃຫ້ພວກເຮົາໜູນໃຈເຊິ່ງກັນແລະກັນ, ໃຫ້ພວກເຮົາຂອບພະຄຸນພະເຈົ້າໃນທຸກກໍລະນີ, ໃຫ້ພວກເຮົາເປັນຄົນທີ່ຂອບພະຄຸນພະເຈົ້າ, ບໍ່ແມ່ນເປັນຄົນທີ່ມັກຈົ່ມມັກວ່າ, ບໍ່ພໍອົກບໍ່ພໍໃຈ, ບໍ່ແມ່ນແນວນັ້ນ. ບໍ່ພຽງແຕ່ເທົ່ານັ້ນ, ໃນພະຄຣິດທຳຄຳພີ ເຊິ່ງເປັນຄຳສອນຂອງພະເຈົ້າ ຍັງບອກໃຫ້ພວກເຮົານັ້ນອວຍພອນເຊິ່ງກັນແລະກັນ, ບໍ່ຕ້ອງເປັນຄົນທີ່ປ້ອຍດ່າ, ບໍ່ຕ້ອງເປັນຄົນທີ່ຮ້າຍດ່າ ຫຼືວ່າສາບແຊ່ງຄົນອື່ນ, ທ່ານຜູ້ຟັງ. ສິ່ງເຫຼົ່ານັ້ນບໍ່ແມ່ນສິ່ງທີ່ເສີມສ້າງ. ພະເຈົ້າຢາກໃຫ້ພວກເຮົາເປັນຄົນທີ່ຢຳເກງພະເຈົ້າ, ໃຫ້ກຽດພະອົງ. ດັ່ງນັ້ນ, ຄຳເວົ້າທຸກຄຳທີ່ພວກເຮົາກ່າວອອກມາ ກໍໃຫ້ເປັນການເສີມສ້າງ, ໃຫ້ກຳລັງໃຈຄົນອື່ນ ແລ້ວກໍໃຫ້ພະເຈົ້າໄດ້ຮັບກຽດໃນຄຳເວົ້າຂອງພວກເຮົາເຊັ່ນດຽວກັນ. ທ່ານຜູ້ຟັງທີ່ເຄົາລົບ, ຫາກພວກເຮົາໃຊ້ຄຳເວົ້າທີ່ເປັນດ້ານບວກ, ຄຳເວົ້າທີ່ມີຄວາມເຊື່ອ, ກໍຈະເປັນຄຳເວົ້າທີ່ມີພະລັງ, ແລ້ວກໍສິ່ງທີ່ດີກໍຈະເກີດຂຶ້ນເຊັ່ນດຽວກັນ. ໃນພະຄຣິສຕະທຳຄຳພີມີຫຼາຍໆເລື່ອງລາວທີ່ເກີດຂຶ້ນ, ເຊິ່ງພວກເຮົາສາມາດຮຽນຮູ້ ແລ້ວກໍຖອດຖອນບົດຮຽນໄດ້, ທ່ານຜູ້ຟັງ. ເລື່ອງລາວໜຶ່ງທີ່ເປັນຕົວຢ່າງກໍຄືວ່າຈາກຊີວິດຂອງດາວິດ. ດາວິດນັ້ນເປັນຄົນທີ່ໜຸ່ມນ້ອຍ, ແຕ່ດາວິດຮັກພະເຈົ້າ ແລ້ວກໍເຊື່ອວາງໃຈໃນພະເຈົ້າ. ເຫດການທີ່ເກີດຂຶ້ນຢູ່ໃນພະທຳ 1 ຊາມູເອນ ບົດທີ 17 ທ່ານຜູ້ຟັງ, ເຊິ່ງເປັນເລື່ອງລາວທີ່ຊົນຊາດອິດສະຣາເອນນັ້ນຖືກສັດຕູກໍຄືຄົນຟີລິສຕິນມາບຸກໂຈມຕີ, ແລ້ວກໍຄົນຟີລິສຕິນນັ້ນກໍມີທະຫານເອກຄົນໜຶ່ງ ເຊິ່ງຊື່ວ່າໂກລີອັດ, ທ່ານຜູ້ຟັງ. ໂກລີອັດນັ້ນເປັນຄົນທີ່ມີຄວາມແຂງແຮງ, ເປັນຄົນທີ່ມີຮູບຮ່າງສູງໃຫຍ່, ເຊິ່ງເອີ້ນວ່າເປັນຄົນຍັກນັ້ນເອງ. ໂກລີອັດເປັນຄົນທີ່ມີປະສົບການໃນການສູ້ຮົບ, ໃນການຕໍ່ສູ້. ດັ່ງນັ້ນ, ບໍ່ມີຜູ້ໃດສາມາດມາຕໍ່ສູ້ກັບໂກລີອັດໄດ້, ເຊິ່ງເປັນທະຫານຂອງຄົນຟີລິສຕິນ. ຄົນຟີລິສຕິນບໍ່ໄດ້ເຊື່ອວາງໃຈໃນພະເຈົ້າ. ຄົນຟີລິສຕິນນັ້ນຂາບໄຫວ້ບູຊາຮູບປັ້ນ, ຮູບເຄົາລົບ, ແລ້ວກໍເຂົາເຈົ້າພາກັນມາບຸກໂຈມຕີຊົນຊາດອິດສະຣາເອນ. ໂກລີອັດນັ້ນໄດ້ທ້າທາຍທະຫານຂອງຊົນຊາດອິດສະຣາເອນໃຫ້ມາຕໍ່ສູ້ກັບໂກລີອັດ. ທຸກໆມື້ໂກລີອັດຈະປ້ອຍດ່າ ແລ້ວກໍເວົ້າຫຍາບຊ້າ, ເວົ້າທ້າທາຍພະເຈົ້າຂອງຊົນຊາດອິດສະຣາເອນ ແລ້ວກໍໝິ່ນປະໝາດຊົນຊາດອິດສະຣາເອນ. ແຕ່ວ່າສ່ວນດາວິດເປັນຄົນທີ່ໜຸ່ມນ້ອຍ, ດາວິດມີຄວາມເຊື່ອວາງໃຈໃນພະເຈົ້າ. ດາວິດຈຶ່ງປະກາດກັບໂກລີອັດວ່າ ໂກລີອັດນັ້ນຈະຕ້ອງພ່າຍແພ້ ແລ້ວກໍດາວິດຈະໄດ້ຮັບໄຊຊະນະ. ເຊິ່ງໃນພະຄຣິສຕະທຳຄຳພີ ໃນພະທຳ 1 ຊາມູເອນ ບົດທີ 17 ຂໍ້ທີ 45 ເຖິງຂໍ້ທີ 51 ເຊິ່ງໄດ້ກ່າວໄວ້ວ່າ, ດາວິດຕອບວ່າ, ເຈົ້າມາຕໍ່ສູ້ຂ້ອຍດ້ວຍດາບ, ດ້ວຍຫອກ ແລະ ຫຼາວ, ແຕ່ຂ້ອຍມາຕໍ່ສູ້ເຈົ້າໃນນາມຂອງພະເຈົ້າຢາເວ, ອົງຊົງລິດອຳນາດຍິ່ງໃຫຍ່, ພະເຈົ້າຂອງກອງທັບອິດສະຣາເອນທີ່ເຈົ້າໄດ້ເວົ້າທ້າທາຍນັ້ນ. ມື້ນີ້ແຫຼະພະເຈົ້າຢາເວຈະມອບເຈົ້າໄວ້ໃນກຳມືຂອງຂ້ອຍ, ຂ້ອຍຈະຊະນະເຈົ້າ ແລະ ຕັດຫົວເຈົ້າ. ສ່ວນຊາກສົບຂອງທະຫານຟີລິສຕິນນັ້ນ, ຂ້ອຍຈະເອົາໃຫ້ນົກ ແລະ ສັດປ່າກິນ, ແລ້ວທົ່ວທັງໂລກກໍຈະຮູ້ວ່າຊາດອິດສະຣາເອນມີພະເຈົ້າ. ແລະ ທຸກໆຄົນໃນທີ່ນີ້ຈະເຫັນວ່າພະເຈົ້າຢາເວບໍ່ຈຳເປັນຕ້ອງໃຊ້ດາບ ຫຼື ຫອກ ເພື່ອຊ່ວຍປະຊາຊົນຂອງພະອົງໃຫ້ພົ້ນ. ພະເຈົ້າຢາເວເປັນເຈົ້າຂອງສະໜາມຮົບ ແລະ ພະອົງຈະມອບພວກເຈົ້າໄວ້ໃນກຳມືຂອງພວກເຮົາ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືຄຳເວົ້າຂອງດາວິດທີ່ປະກາດໃຫ້ກັບໂກລີອາດ ເຊິ່ງເປັນຄົນຍັກ, ເປັນສັດຕູຂອງກອງທັບຂອງຊົນຊາດອິດສະຣາເອນ. ດາວິດມີຄວາມເຊື່ອວາງໃຈໃນພະເຈົ້າ ແລະ ໄດ້ກ່າວປະກາດວ່າພະເຈົ້າຈະຊົງມອບໄຊຊະນະໃຫ້ກັບດາວິດ. ທ່ານຜູ້ຟັງທີ່ເຄົາລົບ, ແລະ ດາວິດກໍໄດ້ຮັບໄຊຊະນະຢ່າງແທ້ຈິງ. ເຊິ່ງຢູ່ໃນຂໍ້ທີ 48 ເປັນຕົ້ນໄປທີ່ໄດ້ບອກວ່າ, ແລ້ວໂກລີອາດກໍຍ່າງມຸ່ງໜ້າເຂົ້າມາຫາດາວິດ. ຝ່າຍດາວິດກໍແລ່ນຢ່າງວ່ອງໄວໄປສູ່ເສັ້ນທາງແຫ່ງສະໜາມຮົບຂອງຊາວຟີລິສຕິນ ເພື່ອຕໍ່ສູ້ໂກລີອາດ. ດາວິດຈົກເອົາກ້ອນຫີນໃນຖົງອອກມາຍິງໃສ່ໂກລີອາດ. ກ້ອນຫີນນັ້ນໄປຖືກໜ້າຜາກຂອງລາວ ຈົນເຮັດໃຫ້ກະໂຫຼກຫົວແຕກ ແລະ ໂກລີອາດກໍລົ້ມຂວ້ຳໜ້າລົງກັບພື້ນດິນ. ດັ່ງນັ້ນ, ດາວິດຈຶ່ງເອົາຊະນະ ແລະ ຂ້າໂກລີອາດ ດ້ວຍກະຖຸນກັບຫີນພຽງກ້ອນດຽວ ໂດຍບໍ່ໄດ້ໃຊ້ດາບ. ດາວິດແລ່ນເຂົ້າໄປຫາໂກລີອາດ, ຢຽບໂຕລາວໄວ້, ຖອດເອົາດາບຂອງໂກລີອາດອອກມາຈາກຝັກ ແລະ ໃຊ້ດາບນັ້ນຕັດຫົວຂອງລາວ. ເມື່ອພວກຟີລິສຕິນເຫັນວ່າຜູ້ເກັ່ງກ້າຂອງພວກເຂົາຕາຍໄປແລ້ວ, ພວກເຂົາຈຶ່ງພາກັນແລ່ນປົບໜີໄປ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືເລື່ອງລາວທີ່ເກີດຂຶ້ນທີ່ພະຄຣິສຕະທຳຄຳພີໄດ້ບັນທຶກໄວ້, ເຊິ່ງເປັນເລື່ອງຈິງ. ໂດຍການເຊື່ອວາງໃຈໃນພະເຈົ້າ, ດາວິດມີຄວາມເຊື່ອໝັ້ນວ່າພະເຈົ້າຈະຊົງມອບໄຊຊະນະໃຫ້ກັບຊີວິດຂອງລາວ. ດາວິດມີຄວາມໝັ້ນໃຈ, ບໍ່ໄດ້ຢ້ານກົວ, ລາວມີຄວາມກ້າຫານ. ລາວຈຶ່ງກ່າວອອກມາດ້ວຍຄວາມໝັ້ນໃຈວ່າພະເຈົ້າຈະຊົງມອບໄຊຊະນະໃຫ້ກັບລາວ. ດັ່ງນັ້ນ, ລາວກໍໄດ້ຮັບໄຊຊະນະຢ່າງແທ້ຈິງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ພວກເຮົາສາມາດຖອດຖອນບົດຮຽນຈາກເລື່ອງນີ້ກໍຄືວ່າ ໃຫ້ພວກເຮົາເປັນຄົນທີ່ຄິດໃນດ້ານບວກ, ເວົ້າໃນດ້ານບວກ ແລະ ຜົນທີ່ເກີດຂຶ້ນກໍຈະເປັນດ້ານບວກໃນຊີວິດຂອງພວກເຮົາ. ເພາະພະເຈົ້າຊົງເປັນຜູ້ຮັບຮອງ, ພະອົງຈະຊົງຊ່ອຍພວກເຮົາໃຫ້ມີໄຊຊະນະໃນເຫດການຕ່າງໆໄດ້ ຄືກັນກັບດາວິດ. ກ່ອນທີ່ພວກເຮົາຈະຮຽນຮູ້ຖອດຖອນບົດຮຽນກ່ຽວກັບຫົວຂໍ້ນີ້ເພີ່ມເຕີມ, ໃຫ້ພວກເຮົາມາພັກຟັງເພງຈາກລາຍການກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮັບຟັງນຳກັນອີກໃນຊ່ວງຕໍ່ໄປ. ຄວາມຮັກຂອງແມ່ເປັນຮັກທີ່ຍິ່ງໃຫຍ່ ຮັກທີ່ບໍ່ມີເງື່ອນໄຂ ໝົດໃຈທຳເພື່ອລູກ. ຄວາມຮັກຂອງພໍ່ບໍ່ມີວັນໝົດສິ້ນ ຟ້າດິນໃດຈະປຽບເໝືອນ ຄວາມຮັກຂອງຄົນນີ້ທີ່ເຮົາເອີ້ນພໍ່ແມ່. ຄົນທີ່ຄອຍຈົ່ມເຮົາ ເວລາທີ່ເຮົານັ້ນເອົາແຕ່ໃຈ ເປັນຄົນດຽວກັນທີ່ຄອຍໃຫ້ຄວາມຫ່ວງໃຍ ໃນວັນທີ່ເຮົາອ່ອນແອ. ຄົນທີ່ຄອຍບອກເຮົາ ເວລາທີ່ເຮົາທຳຜິດພາດໄປ ເປັນຄົນດຽວກັນທີ່ຄອຍໃຫ້ກຳລັງໃຈ ໃນວັນທີ່ເຮົາໝົດແຮງ. ຈາກວັນນັ້ນຈົນມາເຖິງວັນນີ້ ລູກກໍຍັງບໍ່ມີສິ່ງໃດທີ່ຈະຕອບແທນພະຄຸນໝົດສິ້ນ ຈຶ່ງຂໍມອບເພງນີ້ ເປັນຖ້ອຍຄຳຈາກໃຈໃຫ້ພໍ່ແມ່. ຄວາມຮັກຂອງແມ່ເປັນຮັກທີ່ຍິ່ງໃຫຍ່ ຮັກທີ່ບໍ່ມີເງື່ອນໄຂ ໝົດໃຈທຳເພື່ອລູກ. ຄວາມຮັກຂອງພໍ່ບໍ່ມີວັນໝົດສິ້ນ ຟ້າດິນໃດຈະປຽບເໝືອນ ຄວາມຮັກຂອງຄົນນີ້ທີ່ເຮົາເອີ້ນພໍ່ແມ່. ອະທິຖານຂໍພະເຈົ້າຄຸ້ມຄອງ ອວຍພອນພໍ່ແມ່ນັ້ນສຸຂະພາບດີ ຢູ່ກັບລູກນີ້ໄປນານແສນນານ ກ່ອນວັນສຸດທ້າຍຂໍໄດ້ຕອບແທນພະຄຸນພໍ່ແມ່. ຈາກວັນນັ້ນຈົນມາເຖິງວັນນີ້ ລູກກໍຍັງບໍ່ມີສິ່ງໃດທີ່ຈະຕອບແທນພະຄຸນໝົດສິ້ນ ຈຶ່ງຂໍມອບເພງນີ້ ເປັນຖ້ອຍຄຳຈາກໃຈໃຫ້ພໍ່ແມ່. ຄວາມຮັກຂອງແມ່ເປັນຮັກທີ່ຍິ່ງໃຫຍ່ ຮັກທີ່ບໍ່ມີເງື່ອນໄຂ ໝົດໃຈທຳເພື່ອລູກ. ຄວາມຮັກຂອງພໍ່ບໍ່ມີວັນໝົດສິ້ນໄປ ຟ້າດິນໃດຈະປຽບເໝືອນ ຄວາມຮັກຂອງຄົນນີ້ ຄວາມຮັກ ກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ໃຫ້ພວກເຮົາເວົ້າໃນສິ່ງທີ່ເປັນດ້ານບວກ, ສິ່ງທີ່ເປັນໄປໄດ້ ແລະ ສິ່ງທີ່ເປັນດ້ານບວກນັ້ນກໍຈະເກີດຂຶ້ນສຳລັບຊີວິດຂອງພວກເຮົາ, ທ່ານຜູ້ຟັງ. ດັ່ງທີ່ພວກເຮົາໄດ້ຮັບຟັງພະພອນນຳກັນແລ້ວໃນບາງຢ່າງໃນຊ່ວງທີ່ຜ່ານມາ, ກໍຄືວ່າພວກເຮົາເປັນມະນຸດ, ເປັນຜູ້ທີ່ພະເຈົ້າຊົງສ້າງຂຶ້ນ, ເປັນສິ່ງທີ່ພິເສດທີ່ພະອົງຊົງສ້າງຂຶ້ນ, ກໍຄືວ່າພະເຈົ້າຊົງສ້າງພວກເຮົາໃຫ້ຕາມຮູບແບບລັກສະນະຂອງພະອົງ, ນັ້ນກໍຄືເປັນຕົວແທນຂອງພະອົງນັ້ນເອງ. ພະເຈົ້າໃຫ້ພວກເຮົາມີຄວາມຄິດ, ມີສະຕິປັນຍາ, ມີຄວາມຮູ້ຄວາມສາມາດ, ໃຫ້ພວກເຮົາມີພາສາ, ມີການໃຊ້ຄຳເວົ້າ ຫຼືວ່າມີການສົນທະນາ ຫຼືວ່າສື່ສານໃຫ້ກັນແລະກັນ. ແລ້ວກໍພະເຈົ້າຊົງໃຫ້ສິດທິອຳນາດພວກເຮົາໃນການຕັດສິນໃຈວ່າຈະເຮັດຫຍັງ ຫຼືວ່າຈະເຊື່ອຫຍັງ ຫຼືວ່າບໍ່ເຊື່ອຫຍັງ. ເມື່ອພະເຈົ້າຊົງສ້າງມະນຸດ, ພະອົງຊົງໃຫ້ອິດສະຫຼະເສລີພາບແກ່ມະນຸດທີ່ຈະດຳເນີນຊີວິດ, ທີ່ຈະເລືອກເຊື່ອສິ່ງໃດ ຫຼືວ່າບໍ່ເຊື່ອສິ່ງໃດ. ພະເຈົ້າຊົງໃຫ້ອິດສະຫຼະພາບສຳລັບມະນຸດໃນການປະພຶດ ຫຼືວ່າການກະທຳ. ພະເຈົ້າຍັງຊົງໃຫ້ອິດສະຫຼະພາບແກ່ຄົນເຮົາທີ່ຈະໃຊ້ຄຳເວົ້າແນວໃດກໍໄດ້, ແຕ່ວ່າພະເຈົ້າຊົງພໍໃຈທີ່ພວກເຮົາຈະເວົ້າໃນສິ່ງທີ່ເປັນດ້ານບວກ, ສິ່ງທີ່ເສີມສ້າງ, ສິ່ງທີ່ໃຫ້ກຳລັງ ຫຼືວ່າໃຫ້ພະພອນສຳລັບຄົນອື່ນໆ, ທ່ານຜູ້ຟັງ. ພະເຈົ້າບໍ່ຢາກໃຫ້ພວກເຮົາເປັນຄົນທີ່ເວົ້າໃນດ້ານລົບ, ຄິດໃນແງ່ລົບ. ໃນພະຄຳສຸພາສິດໄດ້ບອກວ່າ ຄຳເວົ້າໃນດ້ານລົບຈະເປັນບ່ວງແຮ້ວດັກຈັບຄົນນັ້ນ. ຊີວິດຄົນນັ້ນກໍຈະບໍ່ໄດ້ຈະເລີນຮຸ່ງເຮືອງ, ທ່ານຜູ້ຟັງ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາເປັນຄົນທີ່ເວົ້າໃນດ້ານບວກ, ຄິດໃນດ້ານບວກ, ຄິດໃນສິ່ງທີ່ເປັນໄປໄດ້ສະເໝີ, ທ່ານຜູ້ຟັງ. ບໍ່ຕ້ອງເວົ້າໃນແງ່ລົບ, ເວົ້າໃນສິ່ງທີ່ເປັນໄປບໍ່ໄດ້ທຸກຢ່າງ, ທ່ານຜູ້ຟັງ, ແລ້ວກໍຄິດໃນດ້ານລົບ, ຊີວິດຂອງພວກເຮົາກໍຈະຕົກຕ່ຳ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ພະເຈົ້າຊົງໃຫ້ອິດສະຫຼະເສລີພາບສຳລັບພວກເຮົາທີ່ຈະຄິດ ຫຼືວ່າທີ່ຈະໃຊ້ຄຳເວົ້າ. ແຕ່ໃຫ້ພວກເຮົາເລືອກທີ່ຈະໃຊ້ຄຳເວົ້າໃນສິ່ງທີ່ເສີມສ້າງ, ສິ່ງທີ່ເປັນໄປໄດ້. ເມື່ອພວກເຮົາເປັນຄົນທີ່ບອກວ່າທຸກຢ່າງເປັນໄປໄດ້, ຊີວິດຂອງພວກເຮົາຈະມີໄຊຊະນະ, ຊີວິດຂອງພວກເຮົາຈະບໍ່ພ່າຍແພ້, ຊີວິດຂອງພວກເຮົາຈະບໍ່ຕົກຕ່ຳ, ຊີວິດຂອງພວກເຮົາຈະປະສົບຜົນສຳເລັດ. ທຸກຢ່າງເປັນໄປໄດ້, ມີທາງອອກສະເໝີ. ໃຫ້ພວກເຮົາເວົ້າແນວນີ້, ທ່ານຜູ້ຟັງ. ຄຳເວົ້ານີ້ຈະເປັນສິ່ງທີ່ມີອິດທິພົນ, ທ່ານຜູ້ຟັງ. ໃນພະຄຣິສຕະທຳຄຳພີ, ພະຄຳພີໃໝ່ບອກວ່າ ຄວາມເຊື່ອເກີດຂຶ້ນໄດ້ຍ້ອນການໄດ້ຍິນ. ສິ່ງນີ້ບໍ່ພຽງແຕ່ການປະຍຸກໃຊ້ໃນຂ່າວປະເສີດເທົ່ານັ້ນ. ເມື່ອພວກເຮົາໄດ້ຍິນຂ່າວປະເສີດ, ພວກເຮົາກໍມີຄວາມເຊື່ອ. ບໍ່ພຽງແຕ່ເທົ່ານັ້ນ, ເມື່ອພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາເປັນຄຣິສຕຽນ, ເປັນປະຊາກອນຂອງພະເຈົ້າ. ການດຳເນີນຊີວິດຂອງພວກເຮົາທຸກໆມື້, ພວກເຮົາກໍຍັງໃຊ້ຄວາມເຊື່ອ, ທ່ານຜູ້ຟັງ. ພະຄຳພີຍັງບອກອີກວ່າ ເມື່ອພວກເຮົາມີຄວາມເຊື່ອ, ພວກເຮົາກໍຈະເຫັນການອັດສະຈັນຂອງພະເຈົ້າເກີດຂຶ້ນ. ພວກເຮົາກໍຈະເຫັນສິ່ງທີ່ເໜືອທຳມະຊາດເກີດຂຶ້ນທີ່ພະເຈົ້າຊົງເຮັດໃນຊີວິດຂອງພວກເຮົາ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ຊີວິດຂອງພວກເຮົາ, ພວກເຮົາຈະເລືອກໄດ້ຍິນສິ່ງທີ່ດ້ານບວກ ຫຼືວ່າສິ່ງທີ່ດ້ານລົບ. ການທີ່ຈະໄດ້ຍິນນັ້ນກໍຄືການທີ່ພວກເຮົາເວົ້ານັ້ນເອງ. ຫາກພວກເຮົາເວົ້າໃນສິ່ງທີ່ເປັນດ້ານບວກທຸກໆມື້, ສິ່ງທີ່ເປັນໄປໄດ້, ສິ່ງທີ່ເປັນພະພອນ, ພວກເຮົາກໍຈະມີຄວາມເຊື່ອ ແລະ ຊີວິດຂອງພວກເຮົານັ້ນກໍຈະເຫັນສິ່ງທີ່ເປັນດ້ານບວກ, ເຫັນສິ່ງທີ່ເປັນໄປໄດ້ເກີດຂຶ້ນ, ທ່ານຜູ້ຟັງ. ຊີວິດຂອງພວກເຮົາກໍຈະມີຄວາມໝັ້ນໃຈ, ພວກເຮົາກໍບໍ່ໄດ້ມີຄວາມອ່ອນແອ ຫຼືວ່າທໍ້ຖອຍໃຈ ຫຼືວ່າອຸກອັ່ງກະວົນກະວາຍໃຈ, ທ່ານຜູ້ຟັງ. ເມື່ອພວກເຮົາມີກຳລັງໃຈ, ມີຄວາມຫວັງແລ້ວ, ພວກເຮົາກໍສາມາດກ້າວເດີນໄປສູ່ໄຊຊະນະໄດ້ໃນຊີວິດຂອງພວກເຮົາ. ຊີວິດຂອງພວກເຮົາກໍຈະບໍ່ໄດ້ພ່າຍແພ້, ຈະບໍ່ໄດ້ລົ້ມລົງ, ທ່ານຜູ້ຟັງ. ເຊັ່ນດຽວກັນ, ພວກເຮົາສາມາດປະຍຸກໃຊ້ກ່ຽວກັບການໃຊ້ຄຳເວົ້າໃນດ້ານບວກກັບທຸກໆຢ່າງຮອບດ້ານພວກເຮົາ. ຍົກຕົວຢ່າງການສັ່ງສອນລູກເຕົ້າຂອງພວກເຮົາເຊັ່ນດຽວກັນ. ຫາກພວກເຮົາສັ່ງສອນລູກເຕົ້າຂອງພວກເຮົາດ້ວຍການໃຊ້ຄຳເວົ້າທີ່ເປັນດ້ານບວກ, ຄຳເວົ້າທີ່ໃຫ້ກຳລັງໃຈ, ຄຳເວົ້າທີ່ເສີມສ້າງ ແລ້ວກໍມີຄວາມຫວັງໃຫ້ກັບລູກເຕົ້າ, ລູກເຕົ້າກໍຈະເປັນຄົນທີ່ມີຄວາມໝັ້ນໃຈ, ເປັນຄົນທີ່ມີຄວາມເຂັ້ມແຂງ, ຈິດໃຈຂອງເຂົາເຈົ້ານັ້ນກໍບໍ່ໄດ້ເຈັບຊ້ຳ, ລູກເຕົ້າກໍຈະເປັນຄົນທີ່ມີຄວາມສຸກ ແລ້ວກໍມີພັດທະນາການທີ່ດີ. ເຂົາເຈົ້າກໍຈະເຕີບໃຫຍ່ຂຶ້ນມາເປັນຜູ້ໃຫຍ່ທີ່ມີຄຸນນະພາບ, ເປັນຄົນທີ່ມີຄວາມຮູ້ຄວາມສາມາດ ແລ້ວກໍປະສົບຜົນສຳເລັດໃນຊີວິດ. ກົງກັນຂ້າມ, ທ່ານຜູ້ຟັງທີ່ເຄົາລົບ, ຫາກພວກເຮົາໃຊ້ຄຳເວົ້າທີ່ເປັນດ້ານລົບ, ຄຳເວົ້າທີ່ບໍ່ໄດ້ເສີມສ້າງ, ຄຳເວົ້າທີ່ປ້ອຍດ່າ, ສາບແຊ່ງລູກເຕົ້າ, ບໍ່ພຽງແຕ່ບໍ່ໄດ້ຮັບຜົນຫຍັງເລີຍ, ທ່ານຜູ້ຟັງ, ຊ້ຳບໍ່ໜຳກໍຍັງເຮັດໃຫ້ຜູ້ທີ່ໄດ້ຍິນໄດ້ຟັງນັ້ນ, ລູກເຕົ້າຂອງພວກເຮົານັ້ນ ເປັນຄົນທີ່ ທໍ້ຖອຍໃຈ, ເປັນຄົນທີ່ບໍ່ມີກຳລັງໃຈຈະເຮັດຫຍັງເລີຍ. ໃນທີ່ສຸດກໍເປັນຄົນທີ່ເສຍທາດຂາດຄຸນ, ເພາະວ່າໄດ້ຍິນເລື່ອງທີ່ເປັນດ້ານລົບ, ໄດ້ຍິນແຕ່ເລື່ອງການປ້ອຍການດ່າ ຫຼືວ່າບໍ່ມີຄວາມຫວັງໃນລູກເຕົ້າເລີຍ, ທ່ານຜູ້ຟັງ. ລູກເຕົ້າຂອງພວກເຮົາກໍຈະບໍ່ມີກຳລັງກາຍກຳລັງໃຈຈະເຮັດຫຍັງ, ຈະຮຽນຮູ້ ຫຼືວ່າພັດທະນາຕົນເອງ. ຜົນເສຍກໍຈະເກີດຂຶ້ນຫຼາຍຢ່າງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ການທີ່ພວກເຮົາໃຊ້ຄຳເວົ້ານັ້ນກໍບໍ່ຕ່າງຫຍັງກັບການທີ່ພວກເຮົາຫວ່ານເມັດພືດ ຫຼືວ່າປູກຜົນລະປູກ. ພວກເຮົາຫວ່ານສິ່ງໃດກໍເກັບກ່ຽວສິ່ງນັ້ນ. ຫາກພວກເຮົາຫວ່ານສິ່ງທີ່ດີກໍຈະເກັບກ່ຽວສິ່ງທີ່ດີ. ຫາກພວກເຮົາຫວ່ານສິ່ງທີ່ບໍ່ດີກໍຈະເກັບກ່ຽວສິ່ງທີ່ບໍ່ດີ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ພວກເຮົາເປັນຄົນຂອງພະເຈົ້າ, ເປັນປະຊາກອນຂອງພະເຈົ້າ. ພວກເຮົາມີສິດທິອຳນາດ ເພາະວ່າພະເຈົ້າຊົງຢູ່ກັບພວກເຮົາ. ໃຫ້ພວກເຮົາປະກາດສິ່ງທີ່ດີທີ່ຈະເກີດຂຶ້ນໃນຊີວິດຂອງພວກເຮົາ. ໃຫ້ພວກເຮົາບອກກັບຕົນເອງວ່າ ພວກເຮົາເປັນຄົນທີ່ພະເຈົ້າຊົງຮັກ. ພະເຈົ້າຈະຊົງອວຍພອນຊີວິດຂອງພວກເຮົາໃຫ້ປະສົບຜົນສຳເລັດ. ພະເຈົ້າຈະຊົງອວຍພອນໃຫ້ຄອບຄົວມີການປ່ຽນແປງ. ພະເຈົ້າຈະຊົງອວຍພອນໃຫ້ຊີວິດຂອງພວກເຮົາຫຼຸດພົ້ນຈາກຄວາມທຸກຍາກລຳບາກ. ພະເຈົ້າຈະຊົງອວຍພອນໃຫ້ຊີວິດຂອງຂ້າພະເຈົ້າຈະເປັນຄົນທີ່ໃຫ້ຢືມ, ບໍ່ແມ່ນຄົນທີ່ຂໍຢືມຄົນອື່ນ. ພະເຈົ້າຈະຊົງອວຍພອນຂ້າພະເຈົ້າໃຫ້ມີຊີວິດທີ່ມີຄວາມຈະເລີນຮຸ່ງເຮືອງ, ຊີວິດຂອງລູກເຕົ້າເປັນຄົນທີ່ໜ້າຮັກ, ເປັນຄົນທີ່ດີ, ມີຄວາມຮູ້ຄວາມສາມາດ ແລະ ອີກຫຼາຍໆຢ່າງ, ທ່ານຜູ້ຟັງ. ຄຳເວົ້າທີ່ເປັນດ້ານບວກ, ເປັນຄຳເວົ້າທີ່ໃຫ້ຄວາມຫວັງ, ພວກເຮົາສາມາດເວົ້າ ແລ້ວກໍພວກເຮົາກໍເຊື່ອໂດຍພະເຈົ້າ, ພະອົງຈະຊົງເຮັດໃຫ້ສິ່ງທີ່ດີເກີດຂຶ້ນສຳລັບຊີວິດຂອງພວກເຮົາ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ນຳກັນໃນຫົວຂໍ້ທີ່ບອກວ່າ ຈົ່ງເວົ້າໃນສິ່ງທີ່ເປັນດ້ານບວກ ແລະ ສິ່ງທີ່ເປັນດ້ານບວກກໍຈະເກີດຂຶ້ນສຳລັບຊີວິດຂອງພວກເຮົາທຸກໆຄົນ. ດັ່ງນັ້ນ ເມື່ອທ່ານຜູ້ຟັງໄດ້ຍິນຫົວຂໍ້ນີ້ແລ້ວ, ໄດ້ຟັງຫົວຂໍ້ນີ້ແລ້ວ, ໃຫ້ທ່ານຜູ້ຟັງທີ່ຈະເວົ້າກັບຕົວເອງ, ບອກກັບຕົນເອງວ່າ ນັບແຕ່ມື້ນີ້ເປັນຕົ້ນໄປ, ຕົນເອງຈະເປັນຄົນທີ່ເວົ້າໃນດ້ານບວກ, ຈະຫຼີກລ່ຽງບໍ່ເວົ້າໃນດ້ານລົບ, ຈະຫຼີກລ່ຽງບໍ່ໄດ້ປ້ອຍດ່າ ຫຼືວ່າສາບແຊ່ງ, ຈະຫຼີກລ່ຽງຄຳເວົ້າທີ່ບອກວ່າບໍ່ມີທາງດອກ, ເປັນໄປບໍ່ໄດ້, ຈົນຕາແຈແລ້ວ, ເຮັດຫຍັງບໍ່ໄດ້ແລ້ວ, ໝົດຫວັງແລ້ວ. ເຮົາຈະຫຼີກລ່ຽງຄຳເວົ້າແນວນີ້, ແຕ່ເຮົາຈະໃຊ້ຄຳເວົ້າທີ່ບອກວ່າ ເຮົາເປັນຄົນຂອງພະເຈົ້າ, ເປັນລູກຂອງພະເຈົ້າ. ສຳລັບພະເຈົ້າແລ້ວ, ທຸກຢ່າງເປັນໄປໄດ້ສະເໝີ, ທຸກຢ່າງມີທາງອອກສະເໝີ. ພະເຈົ້າຈະຊົງໃຫ້ສິ່ງທີ່ດີເກີດຂຶ້ນຕໍ່ຊີວິດຂອງພວກເຮົາ. ພະເຈົ້າກຳລັງຈັດຕຽມສິ່ງທີ່ດີ, ພະພອນໃຫ້ກັບຊີວິດຂອງພວກເຮົາ. ເຮົາເຊື່ອວາງໃຈ ແລ້ວກໍກຳລັງຈະກ້າວໄປຮັບສິ່ງເຫຼົ່ານັ້ນ. ເຮົາຈະບໍ່ທໍ້ຖອຍໃຈ. ສຳລັບເວລາຂອງພະເຈົ້ານັ້ນຖືກຕ້ອງສະເໝີ. ຂ້າພະເຈົ້າຈະເຊື່ອໃນພະສັນຍາຂອງພະເຈົ້າ, ຄຳໝັ້ນສັນຍາຂອງພະອົງ. ພະອົງຈະຊົງຊ່ອຍພວກເຮົາໃຫ້ລອດພົ້ນຈາກຄວາມທຸກຍາກລຳບາກ, ຈາກບັນຫາຕ່າງໆໄປໄດ້ຢ່າງແນ່ນອນ. ເຖິງແມ່ນວ່າສະພາບການໃນໂລກນີ້, ໃນສັງຄົມ, ໃນບ້ານເມືອງເຮົາ ມີຄວາມທຸກຍາກລຳບາກ, ມີການປ່ຽນແປງ, ເຂົ້າຍາກໝາກແພງ, ນ້ຳມັນລົດກໍຫາຍາກ, ເງິນຄຳກໍຫາຍາກ. ແຕ່ໃຫ້ພວກເຮົາເວົ້າກັບຕົວເອງວ່າ ໂດຍພະເຈົ້າ, ພະອົງຈະຊົງໃຫ້ພວກເຮົາໄດ້ຮັບທາງອອກ. ພະເຈົ້າຊົງເປັນພະຢາເວ ຫຼືວ່າພະເຢໂຮວາຢີເລ, ເປັນພະເຈົ້າແຫ່ງການຈັດຕຽມ. ພະອົງຊົງຈັດຕຽມໃນການລ້ຽງດູ, ໃນການເຕີມເຕັມຊີວິດຂອງພວກເຮົາ ຈະບໍ່ໄດ້ທຸກຍາກຂາດເຂີນ. ພະອົງຊົງຮັກພວກເຮົາ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ໃຫ້ທ່ານຜູ້ຟັງໃຊ້ຄຳເວົ້າທີ່ເປັນໄປໄດ້, ໃຊ້ຄຳເວົ້າທີ່ເປັນດ້ານບວກ ແລະ ເຊື່ອຕາມນັ້ນ. ໂດຍພະເຈົ້າ, ພະອົງຈະຊົງຊ່ອຍຊີວິດຂອງພວກເຮົາໃຫ້ລອດພົ້ນຈາກບັນຫາຕ່າງໆໄດ້ຢ່າງແນ່ນອນ. ຂອບພະຄຸນພະເຈົ້າ, ທ່ານຜູ້ຟັງ. ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ສາທຸການແດ່ພະເຈົ້າ ໂອ້ ນີ້ເປັນເວລາຈະຮ້ອງເພງອີກຄັ້ງ. ທຸກສິ່ງທີ່ຜ່ານໄປ ຫຼືມີສິ່ງໃດມາຂວາງໜ້າ ຂ້າຈະຮ້ອງເພງຍາມຄ່ຳຄ້ອຍລົງແລ້ວ. ຊົງຮັກລົ້ນຟ້າ ແລະ ຊົງສາດໃນຄວາມຄົງ ພະນາມຍິ່ງໃຫຍ່ ຊົງມີໃຈເມດຕາ. ຂ້າຈະຮ້ອງເພງຍົກຍໍພະຄຸນຂອງພະອົງ. ສິບພັນເຫດຜົນທີ່ໃຈຂ້າບູຊາ. ສາທຸການແດ່ພະເຈົ້າ, ໂອວິນຍານຂ້າ, ຈະນະມັດສະການພະນາມ. ຮ້ອງເໝືອນບໍ່ເຄີຍມາກ່ອນ, ວິນຍານຂ້າ, ຈະນະມັດສະການພະອົງ. ສາທຸການແດ່ພະເຈົ້າ, ໂອວິນຍານຂ້າ, ຈະນະມັດສະການພະນາມ. ຮ້ອງເໝືອນບໍ່ເຄີຍມາກ່ອນ, ວິນຍານຂ້າ, ຈະນະມັດສະການພະອົງ. ເມື່ອຊີວິດຂ້າເກີດອ່ອນລ້າ ແລະ ໂຫຍແຮງ ແລະ ວັນສຸດທ້າຍໄດ້ເຄື່ອນຍ້າຍເຂົ້າມາເຖິງ, ແຕ່ຈິດໃຈຂ້າຮ້ອງສັນເສີນບໍ່ສິ້ນສຸດ. ຮ້ອຍວັນພັນປີ ແລະ ຊົ່ວກາລະນານ.